ສານກຳປູເຈຍຕັດສິນຈຳຄຸກຕະຫຼອດຊີວິດຄົນລາວໜຶ່ງຄົນ ແລະ ຄົນໄທສອງຄົນ ໃນຂໍ້ຫາລັກລອບຂົນສົ່ງຝິ່ນດິບເກືອບ 100 ກິໂລກຣາມ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງຂ່າວທີ່ວ່າສານກຳປູເຈຍເນາະ ໄດ້ຕັດສິນຈຳຄຸກຕະຫຼອດຊີວິດຄົນລາວໜຶ່ງຄົນ ແລະ ຄົນໄທສອງຄົນ ໃນຂໍ້ຫາຮ່ວມກັນລັກລອບຂົນສົ່ງຝິ່ນດິບເກືອບ 100 ກິໂລກຣາມ. ໂດຍໃນຂອງຂ່າວ ຂ້າພະເຈົ້ານຳມາຈາກເພຈ The Laotian Times. ສື່ທ້ອງຖິ່ນລາຍງານໃນວັນທີ 2 ພຶດສະພາ 2026 ນີ້ວ່າ ສານແຂວງຂອງກຳປູເຈຍໄດ້ຕັດສິນລົງໂທດຈຳຄຸກຕະຫຼອດຊີວິດຊາຍຕ່າງຊາດສາມຄົນ, ເຊິ່ງປະກອບມີຄົນລາວໜຶ່ງຄົນ ແລະ ຄົນໄທສອງຄົນ ໃນຂໍ້ຫາລັກລອບຂົນສົ່ງຝິ່ນດິບເກືອບ 100 ກິໂລກຣາມ. ຕາມຄຳຖະແຫຼງການຂອງສານຂັ້ນຕົ້ນແຂວງຊຽງແຕງທີ່ເປີດເຜີຍໃນວັນທີ 29 ເມສາ ລະບຸວ່າ ຜູ້ຖືກຫາຖືກຕັດສິນໂທດປະກອບມີ ທ້າວ ຕົງ ທໍ ອາຍຸ 31 ປີ ສັນຊາດລາວ ແລະ ຄົນໄທສອງຄົນ ຄື ທ້າວ ລານະວັດ ວົງຫິລັນຍາ ອາຍຸ 44 ປີ ແລະ ທ້າວ ວິສະນຸ ສາຍບຸດ ອາຍຸ 51 ປີ. ນອກຈາກໂທດຈຳຄຸກແລ້ວ, ສານຍັງໄດ້ປັບໃໝຜູ້ຖືກຫາຄົນລະເປັນເງິນ 50 ລ້ານຫຼຽນ ຫຼື ປະມານ 12,500 ໂດລາສະຫະລັດ ໃນຂໍ້ຫາຂົນສົ່ງຝິ່ນດິບ. ເຈົ້າໜ້າທີ່ສາມາດຍຶດຂອງກາງຢາເສບຕິດໄດ້ຢູ່ສາມຈຸດແຍກກັນຄື ເມືອງໂບເລ, ອຸສະວາຍ, ແສນໄຊ ແຂວງຊຽງແຕງ, ເມືອງເຈັດບຸດເລ ແຂວງກະແຈະ ແລະ ຕົວເມືອງເອກຂອງແຂວງພະສີຫະນຸ. ແຕ່ເຖິງຢ່າງໃດກໍຕາມເນາະ, ສື່ທ້ອງຖິ່ນບໍ່ໄດ້ລະບຸວ່າຜູ້ຖືກຫາໄດ້ຂົນສົ່ງຝິ່ນດັ່ງກ່າວມາຈາກໃສ. ແຕ່ວ່າຄະດີນີ້ເອງກໍຖືວ່າເປັນໜຶ່ງໃນການມ້າງຄະດີຢາເສບຕິດຄັ້ງໃຫຍ່ລ່າສຸດໃນແຂວງຊຽງແຕງ, ເຊິ່ງເປັນແຂວງທາງພາກຕາເວັນອອກສຽງເໜືອຂອງກຳປູເຈຍ ທີ່ມີຊາຍແດນຕິດຈອດກັບແຂວງອັດຕະປື ແລະ ແຂວງຈຳປາສັກຂອງ ສປປ ລາວ. ໃນເດືອນເມສາ 2025 ທີ່ຜ່ານມາ, ເຈົ້າໜ້າທີ່ກຳປູເຈຍກໍເຄີຍຍຶດຝິ່ນໄດ້ເຖິງ 470 ກິໂລກຣາມ ຕາມບໍລິເວນຊາຍແດນກຳປູເຈຍ-ລາວໃນແຂວງດຽວກັນນີ້ ແລະ ໄດ້ຈັບກຸມຊາຍຊາວກຳປູເຈຍສອງຄົນ. ກ່ອນໜ້ານັ້ນພຽງໜຶ່ງເດືອນ ກໍຢູ່ທີ່ແຂວງຊຽງແຕງເຊັ່ນກັນ. ເຈົ້າໜ້າທີ່ກໍໄດ້ຕັ້ງຂໍ້ຫາກັບບຸກຄົນແປດຄົນ, ເຊິ່ງລວມມີຄົນສັນຊາດລາວໜຶ່ງຄົນ ໃນຂໍ້ຫາຂົນສົ່ງຝິ່ນຫຼາຍກວ່າ 350 ກິໂລກຣາມ ຈາກລາວເຂົ້າໄປໃນກຳປູເຈຍ. ແລະ ທີ່ຜ່ານໄປກໍຈະເປັນເຫດການທີ່ມັນເກີດຂຶ້ນເນາະທ່ານຜູ້ຊົມ. ອັນນີ້ກໍຖືວ່າເປັນເລື່ອງທີ່ໜ້າຊື່ນຊົມ ແລະ ມັນກໍສະແດງໃຫ້ເຫັນວ່າກຳປູເຈຍກໍຈິງຈັງໃນການປາບປາມຢາເສບຕິດເຊັ່ນກັນ ແລະ ໂທດຢາເສບຕິດຢູ່ທີ່ກຳປູເຈຍກໍຖືວ່າໜັກເນາະ. ນອກຈາກຈະຈຳຄຸກຕະຫຼອດຊີວິດແລ້ວ ກໍຍັງມີການປັບໃໝອີກຕື່ມ. ອັນນີ້ຖືວ່າເປັນເລື່ອງທີ່ໜ້າຊື່ນຊົມ. ຈັ່ງໃດກໍຕາມເນາະ, ຝາກເຖິງທຸກໆຄົນສຳລັບທີ່ມີຄວາມຄິດຢາກຈະລວຍທາງລັດ ໂດຍການລັກລອບເຮັດສິ່ງທີ່ຜິດກົດໝາຍຕາມແນວຊາຍແດນຕ່າງໆ, ຢາກໃຫ້ລົ້ມເລີກຄວາມຄິດເນາະ, ເພາະວ່າຖ້າມັນຖືກຈັບຂຶ້ນມານະ ໄດ້ບໍ່ຄຸ້ມເສຍທ່ານຜູ້ຊົມ. ແລະ ບັດນີ້ເຮົາມາຕິດຕາມຂ່າວລາວອີກໜຶ່ງຂ່າວ, ກໍຖືວ່າກ່ຽວຂ້ອງກັບຢາເສບຕິດ ທີ່ວ່າ ປກສ ເມືອງຊຽງເງິນ ໄດ້ລວບກຸ່ມແກ້ງຄ້າຢາເສບຕິດຈຳນວນເກົ້າຄົນ. ໂດຍໃນຂອງຂ່າວ ຂ້າພະເຈົ້ານຳມາຈາກເພຈຂ່າວເສດຖະກິດສັງຄົມ. ໂດຍປະຕິບັດແຜນການຂອງກອງບັນຊາການ ປກສ ເມືອງເງິນ ວ່າດ້ວຍດຳເນີນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດຢູ່ເມືອງເງິນ ເພື່ອເຮັດໃຫ້ເມືອງເງິນມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍໃນສັງຄົມ, ໂດຍສະເພາະແມ່ນການສະກັດກັ້ນແກ້ໄຂບັນຫາຄ້າຂາຍ, ມົ້ວສຸມຢາເສບຕິດໃຫ້ຫຼຸດນ້ອຍຖອຍລົງ. ທາງໜ່ວຍງານວິຊາສະເພາະກອງບັນຊາການ ປກສ ເມືອງເງິນ ແຂວງໄຊຍະບູລີ ລົງເຄື່ອນໄຫວແກ້ໄຂກຸ່ມແກ້ງເປົ້າໝາຍເສບຢາ ແລະ ຄ້າຂາຍຢາເສບຕິດ. ໃນວັນທີ 20 ເມສາ 2026 ທີ່ຜ່ານມາ, ທາງເຈົ້າໜ້າທີ່ ປກສ ເມືອງເງິນ ໄດ້ກັກຕົວປະຊາຊົນຈຳນວນສອງຄົນຄື ທ້າວ ເສີບ ພາຄຸນແກ້ວ ອາຍຸ 31 ປີ ອາຊີບປະຊາຊົນ ຢູ່ໜ່ວຍ 6 ບ້ານຫ້ວຍເງີຍ ເມືອງເງິນ ແຂວງໄຊຍະບູລີ. ສອງ ທ້າວ ດາວ ມັງທອງ ອາຍຸ 17 ປີ ອາຊີບປະຊາຊົນ ຢູ່ໜ່ວຍ 1 ບ້ານນ້ຳທົນ ເມືອງເງິນ ແຂວງໄຊຍະບູລີ. ທັງສອງຖືກກັກຕົວໃນຂໍ້ຫາມີຢາບ້າໄວ້ໃນຄອບຄອງຈຳນວນ 190 ເມັດ ແລະ ໂທລະສັບມືຖືໜຶ່ງເຄື່ອງ. ມາໃນວັນທີ 23 ເມສາ 2026 ພະແນກຕຳຫຼວດສົມທົບກັບ ປກສ ກຸ່ມບ້ານທອງ ໄດ້ກັກຕົວກຸ່ມເປົ້າໝາຍເສບຄ້າຂາຍຢາເສບຕິດຈຳນວນເຈັດຄົນ, ໃນນັ້ນມີຍິງໜຶ່ງຄົນ. ຄົນທີໜຶ່ງ ຊື່ທ້າວ ຍົງເຊຍ ລີ ອາຍຸ 50 ປີ ອາຊີບປະຊາຊົນ ຢູ່ໜ່ວຍ 2 ບ້ານປາກແຄນ ເມືອງເງິນ ແຂວງໄຊຍະບູລີ. ຖືກກັກຕົວໃນຂໍ້ຫາມີຢາບ້າໄວ້ໃນຄອບຄອງຈຳນວນ 67 ເມັດ. ຄົນທີສອງ ຊື່ທ້າວ ຄຳພາ ທອງປິ່ນ ອາຍຸ 44 ປີ ອາຊີບປະຊາຊົນ ຢູ່ໜ່ວຍ 10 ບ້ານປາກແຄນ ເມືອງເງິນ ແຂວງໄຊຍະບູລີ. ຖືກກັກຕົວໃນຂໍ້ຫາມີຢາບ້າໄວ້ໃນຄອບຄອງຈຳນວນ 31 ເມັດ ແລະ ໂທລະສັບມືຖືໜຶ່ງເຄື່ອງ. ຄົນທີສາມ ທ້າວ ສິດ ມະນີຄຳ ອາຍຸ 51 ປີ ອາຊີບປະຊາຊົນ ຢູ່ໜ່ວຍ 9 ບ້ານປາກແຄນ ເມືອງເງິນ ແຂວງໄຊຍະບູລີ ຖືກກັກຕົວໃນຂໍ້ຫາມີຢາບ້າໄວ້ໃນຄອບຄອງຈຳນວນ 206 ເມັດ. ແລະ ຕໍ່ມາຈະເປັນນາງ ກືລີ ອາຍຸ 56 ປີ ອາຊີບປະຊາຊົນ ຢູ່ໜ່ວຍ 10 ບ້ານຜາແດງ ເມືອງເງິນ ແຂວງໄຊຍະບູລີ ຖືກກັກຕົວໃນຂໍ້ຫາມີຢາບ້າໄວ້ໃນຄອບຄອງຈຳນວນ 1,016 ເມັດ ແລະ ໂທລະສັບມືຖືໜຶ່ງເຄື່ອງ. ຕໍ່ມາຈະເປັນທ້າວ ວັນທອງ ອາຍຸ 19 ປີ ອາຊີບປະຊາຊົນ ຢູ່ໜ່ວຍ 11 ບ້ານປາກແຄນ ເມືອງເງິນ ແຂວງໄຊຍະບູລີ ຖືກກັກຕົວໃນຂໍ້ຫາເສບຢາບ້າເນາະ. ແລະ ຕໍ່ມາຈະເປັນທ້າວ ໂຕ ທອງປິ່ນ ທ່ານຜູ້ຊົມ ອາຍຸ 19 ປີ ອາຊີບປະຊາຊົນ ຢູ່ໜ່ວຍ 10 ບ້ານປາກແຄນ ເມືອງເງິນ ແຂວງໄຊຍະບູລີ ຖືກກັກຕົວໃນຂໍ້ຫາເສບຢາບ້າ. ແລະ ຕໍ່ມາຈະເປັນທ້າວ ສ້ອຍ ລາຕາມື່ນ ອາຍຸ 46 ປີ ອາຊີບປະຊາຊົນ ຢູ່ໜ່ວຍ 4 ບ້ານປາກແຄນ ເມືອງເງິນ ແຂວງໄຊຍະບູລີ ຖືກກັກຕົວໃນຂໍ້ຫາເສບຢາບ້າ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່ໄດ້ຮູ້ວ່າ ທັງເກົ້າຄົນ ແລະ ຍິງໜຶ່ງຄົນນີ້ ໄດ້ຮັບສາລະພາບວ່າຂອງກາງທັງໝົດແມ່ນຂອງພວກເຮົາແທ້ ແລະ ໄດ້ມີການເສບຢາບ້າແທ້. ປັດຈຸບັນເຈົ້າໜ້າທີ່ ປກສ ເມືອງເງິນ ພວມດຳເນີນຄະດີຕໍ່ພວກຜູ້ກ່ຽວຕາມລະບຽບກົດໝາຍ. ຕໍ່ກັບບັນຫາດັ່ງກ່າວ, ກອງບັນຊາການ ປກສ ເມືອງເງິນ ຈຶ່ງໄດ້ຮຽກຮ້ອງມາຍັງພະນັກງານທະຫານ, ຕຳຫຼວດ, ນັກທຸລະກິດ, ພໍ່ຄ້າຊາວຂາຍ ຕະຫຼອດຮອດອົງການປົກຄອງບ້ານ ແລະ ແຕ່ລະບ້ານພາຍໃນເມືອງເງິນ ແລະ ພໍ່ແມ່ປະຊາຊົນບັນດາເຜົ່າ ຈົ່ງພ້ອມກັນເປັນເຈົ້າການ ແລະ ໃຫ້ການຮ່ວມໄມ້ຮ່ວມມື ປະກອບສ່ວນເຂົ້າໃນການຈັດຕັ້ງປະຕິບັດວາລະແຫ່ງຊາດໃນການແກ້ໄຂບັນຫາຢາເສບຕິດ, ໂດຍສະເພາະເອົາໃຈໃສ່ໃນການສຶກສາອົບຮົມລູກຫຼານຂອງຕົນໃຫ້ຫ່າງໄກ, ບໍ່ໃຫ້ໄປພົວພັນກັບຢາເສບຕິດ. ຢາເສບຕິດເປັນພິດເປັນໄພຕໍ່ສັງຄົມ, ຜູ້ເສບເປັນບ້າ, ຜູ້ຄ້າຕິດຄຸກ, ຜູ້ທຸກໃຈຄືພໍ່ແມ່ ແລະ ສັງຄົມ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທ່ານຜູ້ຊົມ ທີ່ວ່າ ປກສ ເມືອງເງິນໄດ້ລວບກຸ່ມແກ້ງທີ່ວ່າຄ້າຂາຍຢາເສບຕິດ ແລະ ກະເສບຢາເສບຕິດເນາະ. ເທົ່າທີ່ເບິ່ງກໍຄືວ່າມີອາຍຸຍັງນ້ອຍ, ບາງຄົນກໍ 19 ປີ 17 ປີເນາະ. ອັນນີ້ຖືວ່າມີເລື້ອຍ, ມັນສື່ໃຫ້ເຫັນວ່າຢາເສບຕິດນີ້ກຳລັງເປັນໄພຄຸກຄາມຕໍ່ກັບໄວລຸ້ນລາວຢ່າງແທ້ຈິງ. ຈັ່ງໃດກໍຕາມເນາະ, ຢາກໃຫ້ທຸກຄົນສຶກສາເບິ່ງວ່າມັນເປັນສິ່ງທີ່ດີຫຼືບໍ່ດີ, ຫຼາຍຄົນກໍໜ້າຈະຄິດ ແລະ ກະແຍກແຍະເອງໄດ້ແລ້ວ. ແລະ ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້ເນາະ ຫຼືວ່າຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ, ແລ້ວຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.